ອອກສີເຫຼືອງລະ. ແລ້ວ ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ ອັນເປັນຄັນທຸງໄຊສູງສຸດໃນບໍວອນພຸດທະສາສະໜາ. ນ້ອມຖວາຍຄວາມເຄົາລົບແດ່ພໍ່ແມ່ຄູບາອາຈານ, ຮັກແພງສາມະເນນທຸກອາດທຸກອົງ. ຈະເລີນພອນ, ຈະເລີນທຳ ຄະນະສັດທາອອກຕົນຍາດໂຍມທີ່ມາເຮັດບຸນໃນມື້ນີ້ເນາະ. ນະໂອກາດອັນດັບຕໍ່ໄປນີ້ ອາດຕະມາກໍຈະໄດ້ມາເທດ ມາບັນຍາຍລົດພະທຳມະເທດສະໜາ ກ່ຽວກັບອັນການທີ່ຈະເຮັດວິທີການເຮັດບຸນໃນສຳປາຍະ ກໍຄືໃນອະນາຄົດ ຫຼືວ່າສິ່ງທີ່ບຸດເນາະ ຈະຄວນບອກ ຫຼືວ່າບອກສອນກັບມານດາບິດາເນາະ. ຄືພະພຸດທະເຈົ້າໄດ້ຕັດໄວ້ວ່າ ອັນບຸດນັ້ນຄວນຕອບແທນຄຸນບິດາມານດາ ເພາະວ່າບິດາມານດານັ້ນມີອຸປະການະຄຸນ ມີຄຸນຫຼາຍຕໍ່ບຸດເນາະ. ສະນັ້ນບຸດຄວນຕອບແທນຕໍ່ມານດາບິດາ. ພະພຸດທະເຈົ້າວ່າປຽບສະເໝືອນ ເຖິງແມ້ວ່າລູກຈະແບກພໍ່ແມ່ຢູ່ເທິງບ່າຄົນລະຂ້າງເນາະ ຈະຂີ້ຈະຍ່ຽວຕະຫຼອດ 100 ປີ ກໍບໍ່ຊື່ວ່າການຕອບແທນທີ່ແທ້ຈິງເນາະ. ການຕອບແທນເພາະວ່າຫຍັງ? ເພາະວ່າພໍ່ແມ່ ແລະ ບິດາມານດາເນາະ ພາສາເຮົາກໍແມ່ພໍ່ ເປັນຫຍັງເພິ່ນຈຶ່ງວ່າມານດາບິດາ ມານດາບິດາ ເພາະວ່າແມ່ນີ້ມີອຸປະການະຫຼາຍກວ່າພໍ່ເນາະ ກໍຄື ສະນັ້ນເຮົາຈະຕ້ອງຕອບແທນໂດຍມານດາບິດາ ກໍຄືຈະມີຢູ່ດັ່ງຕໍ່ໄປນີ້ ກໍຄື ໜຶ່ງ ໃຫ້ບອກໃຫ້ເພິ່ນນັ້ນມີສັດທາເນາະ ມີສັດທາສຳປະທາ ກໍຄືມີຄວາມຕັ້ງໝັ້ນຢູ່ໃນສັດທາ ກໍຄືໃຫ້ເຊື່ອວ່າພະພຸດທະເຈົ້ານັ້ນຕັດສະຮູ້ດ້ວຍພະອົງເອງເນາະ ຕັດສະຮູ້ເປັນຜູ້ຮູ້ ຜູ້ຕື່ນ ຜູ້ເບີກບານ ເພິ່ນສາມາດຄົ້ນພົບພະທຳເນາະ ດ້ວຍຕົນເອງ ແລ້ວກໍອອກມາສັ່ງສອນ ອອກມາເຜີຍແຜ່ ອອກມາເຜີຍແຜ່ຕໍ່ພຸດທະສາສະນິກະຊົນເນາະ. ໃຫ້ເຮົາເຊື່ອໝັ້ນ ໃຫ້ສອນໃຫ້ພໍ່ແມ່ມານດາບິດາມີຄວາມຕັ້ງໝັ້ນ ເຊື່ອໝັ້ນຢູ່ໃນສັດທາວ່າ ພະພຸດທະເຈົ້ານັ້ນສາມາດຄົ້ນພົບອະລິຍະສັດສີ່ ຄົ້ນພົບອະລິຍະສັດສີ່ ກໍຄືທຸກ ສະມຸໄທ ນິໂຣດ ມັກເນາະ ຄວາມເກີດແຫ່ງທຸກ ທຸກ ສະມຸໄທ ນິໂຣດ ມັກ. ທຸກກໍຄືຄວາມບໍ່ສະບາຍກາຍ ບໍ່ສະບາຍໃຈ ຄວາມເຈັບແຄ້ນ ກໍຄືໃຫ້ເພິ່ນ ໃຫ້ເຊື່ອວ່າພະພຸດທະເຈົ້ານັ້ນໄດ້ຄົ້ນພົບອະລິຍະສັດສີ່ ກໍທຸກ ສະມຸໄທ ນິໂຣດ ມັກ. ສະມຸໄທກໍຄືເຫດເກີດແຫ່ງທຸກ ເຫດເກີດແຫ່ງທຸກກໍແມ່ນຫຍັງ? ເຮົານັ່ງດົນເນາະ ເພິ່ນນັ່ງສະມາທິຢູ່ໃຕ້ຕົ້ນໂພເນາະ ດົນເນາະ ກໍເລີຍວ່າເຮັດໃຫ້ມີຄວາມຄິດຂຶ້ນມາວ່າ ໂອ້ ເຮົາປະຕິບັດແບບນີ້ນີ້ທໍລະມານເນາະ ທໍລະມານຫຼາຍ ທໍລະມານ ແລ້ວກໍເກີດມີຄວາມ ຄືວ່າທຸກນີ້ຈະແບ່ງແຍກອີກວ່າ ທຸກຍາກຈາກການອົດຫຼັບອົດນອນ ລຳບາກກາກກຳ ການເຮັດວຽກບໍ ການທໍລະມານຕົນເອງບໍ ການຖືກຄົນອື່ນທໍລະມານບໍ ຊີ້ນະ. ອັນນີ້ເອີ້ນວ່າທຸກເນາະ. ເມື່ອເພິ່ນເຫັນທຸກແລ້ວ ເພິ່ນຈຶ່ງອອກມາບວດ ເພາະວ່າທາງຂອງຄາລະວາດຄັບແຄບຫຼາຍເນາະ ຄັບແຄບ ເປັນທາງແຫ່ງທຸລີ ທີ່ມາແຫ່ງທຸລີ ເພິ່ນຈຶ່ງອອກມາບວດ. ອັນນີ້ກໍໃຫ້ເຮົາເຊື່ອໝັ້ນ ຕັ້ງໝັ້ນຢູ່ໃນສັດທາ ນີ້ເປັນການ ແລ້ວກໍສັດທາ ສິ່ງທີ່ພະພຸດທະເຈົ້າສອນມີພະທຳ ພະວິໄນ ພະສູດເນາະ ກໍຄືໃຫ້ເຮົາເຊື່ອວ່າມັນແມ່ນຄວາມຈິງເນາະ ໃຫ້ເຮົາຕັ້ງໝັ້ນຢູ່ໃນຫຼັກທຳຄຳສອນຂອງເພິ່ນເນາະ ວ່າເພິ່ນນັ້ນສອນຖືກຕ້ອງແລ້ວເນາະ ວ່າໃຫ້ເຮົານັ້ນມາສັດທາ ຕັ້ງໝັ້ນຕໍ່ພະພຸດທະເຈົ້າ, ບໍ່ແມ່ນໄປສັດທານັບຖືພວກຕົ້ນໄມ້, ພວກປີສານາງໄມ້, ພວກຕົ້ນໄມ້, ພວກ ເອີ້ນວ່າຕົ້ນໄມ້, ພວກສັດເນາະ, ພວກແມ່ນ້ຳຄົງຄາ, ແມ່ນ້ຳພະຍາ ຫຼືວ່ານັບຖືເຊື່ອຖືແມ່ນຫຍັງເອີ້ນ ງົມງາຍນະ, ບໍ່ໃຫ້ເພິ່ນເຊື່ອຖືແບບນີ້ເນາະ, ໃຫ້ເພິ່ນເຊື່ອຖືຕໍ່ຄຳສອນຂອງພະພຸດທະເຈົ້າ, ກໍຄືວ່າພະພຸດທະເຈົ້າສອນແຕ່ຄວາມຈິງເນາະ, ກໍຄືວ່າໃຫ້ເຮົານັ້ນ ຫຼັກການສອນຂອງພະພຸດທະເຈົ້າແມ່ນຫຍັງ ກໍຄືໃຫ້ຕັ້ງໝັ້ນຢູ່ໃນຄວາມດີ, ລະບາບອະກຸສົນ, ຢູ່ໃນຫຼັກຂອງຄວາມດີເນາະ ດີງາມ ກໍຄືເພິ່ນສອນແມ່ນຫຍັງ ບໍ່ໃຫ້ຂ້າເນາະ, ບໍ່ໃຫ້ຂ້າ, ບໍ່ໃຫ້ລັກຊັບ, ບໍ່ໃຫ້ປະພຶດຜິດໃນກາມ, ບໍ່ໃຫ້ເວົ້າຕົວະ, ບໍ່ໃຫ້ດື່ມສຸລາເນາະ, ໃຫ້ເຮົາສັ່ງ ໃຫ້ເຮົາສອນພໍ່ແມ່ເຮົາ ເພິ່ນຮູ້ວ່າພະພຸດທະເຈົ້າສອນແບບນີ້ມັນຖືກຕ້ອງເນາະ, ເພິ່ນຄົ້ນພົບ ເພິ່ນຕັດສະຮູ້ດ້ວຍຕົນເອງ ແບບ ພັກຄະວາ ຜູ້ຮູ້ ຜູ້ຕື່ນ ຜູ້ເບີກບານ. ກໍຄືອັນນີ້ກໍຄືວ່າ ສັດທາສຳປະທາ ກໍຄືຖ້າຫາກວ່າເຮົາສອນໃຫ້ເພິ່ນຮູ້ວ່າພະພຸດທະເຈົ້າຕັດສະຮູ້ດ້ວຍພະອົງເອງເນາະ, ແລ້ວກໍຕໍ່ມາກໍຄືວ່າ ສອນໃຫ້ພໍ່ແມ່ຕັ້ງໝັ້ນຢູ່ໃນສີລະສຳປະທາ ກໍຄືໃຫ້ພໍ່ແມ່ຮັກສາສິນເນາະ, ກໍຄືສິນແມ່ນຫຍັງ ກໍຄືບໍ່ຂ້າສັດເນາະ, ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ກໍຄືຂ້ານ້ອຍຂໍສະມາທານສິກຂາບົດ ຄືເວັ້ນຈາກການບໍ່ຂ້າສັດ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ຂ້ານ້ອຍຂໍສະມາທານສິກຂາບົດ ຄືງົດເວັ້ນຈາກການຫ້າມຂ້າ ແລ້ວກໍຫ້າມຄ້າ ແລ້ວກໍຫ້າມລັກ ຫ້າມລັກຊັບເນາະ, ກໍຄືສອນໃຫ້ພໍ່ແມ່ຮູ້ວ່າ ການຂ້າເປັນແນວໃດ, ການລັກເປັນແນວໃດ, ການປະພຶດຜິດໃນກາມ, ຫຼິ້ນຊູ້ເມຍເຂົາຊີ້ນະ ເປັນແນວໃດ, ແລ້ວກໍການເວົ້າຕົວະເປັນແນວໃດຊີ້ນະ ໃຫ້ເພິ່ນເຫັນເນາະ. ແລ້ວກໍສອນໃຫ້ພໍ່ແມ່ຮູ້ວ່າ ດື່ມສຸລາມັນເປັນແນວໃດ, ມັນເຮັດໃຫ້ຜູ້ ໃຫ້ພໍ່ໃຫ້ແມ່ບໍ່ຖືກກັນ, ໃຫ້ລູກບໍ່ຖືກກັນຊີ້ນະ. ສອນເຂົາວ່າ ພໍ່ແມ່ໄປດື່ມສຸລາແລ້ວ ມັນ ເພາະວ່າພະພຸດທະເຈົ້າຮູ້ໝົດແລ້ວວ່າ ເພິ່ນຈຶ່ງຕັດມາວ່າມັນບໍ່ດີເນາະ, ດື່ມແລ້ວເຮັດໃຫ້ ຕົວຢ່າງວ່າ ມີສາມີເນາະ ມັກດື່ມຢູ່ຫັ້ນແຫຼະ, ດື່ມສຸລາຢູ່ໝົດມື້ໝົດຄືນໝົດວັນ, ແລ້ວກໍກັບມາຫາແມ່ເນາະ, ແລ້ວເທື່ອໜຶ່ງແລ້ວມັນຈະຮູ້ສຶກແນວໃດນະ, ເຮົາກໍລອງຄິດ. ແຕ່ວ່າຜູ້ຍິງນີ້ສ່ວນໃຫຍ່ເຂົາກໍອົດບໍ່ໄດ້ເນາະ, ຖ້າຫາກວ່າ ຄືວ່າບໍ່ວ່າແຕ່ຜົວເນາະ, ຖ້າເມຍຄືກັນ, ເມຍຍາມໃດກໍໄປຢູ່ ໄປຫຼິ້ນ ໄປກິນ ໄປທ່ຽວ ຢູ່ແຕ່ໃນຜັບໃນ ອັນ ພວກ ອັນ ຜົວມັນກໍອົດບໍ່ໄດ້ຄືກັນ, ຄືວ່າທັງສອງຝ່າຍຫັ້ນນະ. ເຮົາເປັນລູກກໍສາມາດສອນໄດ້ເດ້, ບໍ່ແມ່ນບໍ່ໄດ້ເດ້, ເຮົາບອກຊີ້ນະ, ບອກຫົນທາງ ເປັນການຕອບແທນບຸນຄຸນຂອງເພິ່ນເນາະ. ຄືວ່າ ທີສອງກໍຄືໃຫ້ມີສິນເນາະ, ສອນໃຫ້ພໍ່ແມ່ມີສິນ, ມີສີລະສຳປະທາ ກໍຄືການສອນທີ່ເລີດເນາະ. ບັດນີ້ ເປັນການສອນໃຫ້ເພິ່ນມີສິນ, ມີສິນໃນການໃຊ້ຊີວິດ, ຕົວຢ່າງວ່າ ຄືໄດ້ເວົ້າເມື່ອກີ້ ສິນຫ້າເນາະ ຫຼືວ່າໃຫ້ເພິ່ນໄດ້ສິນຫ້ານີ້ກໍໂອເຄແລ້ວເນາະ, ກໍຄືບໍ່ໃຫ້ຂ້າ ບໍ່ໃຫ້ ແຕ່ວ່າການຂ້ານີ້ແມ່ນ ຖືວ່າເຮັດໃຫ້ເປັນແນວນີ້ແນວນັ້ນຊີ້ນະ, ການລັກເປັນແນວນີ້, ການປະພຶດຜິດໃນກາມ ຫຼືວ່າການໄປນອກໃຈເມຍ ໄປນອກໃຈຜົວຕົວເອງຊີ້ນະ, ແລ້ວເຮັດແນວໃດໃຫ້ຕົວເອງ ເຂົາສອງຄົນຈະແຕກແຍກກັນບໍ່ເນາະ ຊີ້ນະ, ໃຫ້ລູກເນາະ. ແລ້ວກໍເຮັດໃຫ້ ແລ້ວກໍຕໍ່ມາອັນດັບທີສາມ ກໍຄືສອນໃຫ້ມີຈາຄະເນາະ, ໃຫ້ຮູ້ຈັກການໃຫ້ທານ, ການເຂົ້າວັດຟັງທຳ ຫຼືວ່າໄປທານໃຫ້ກັບພະສົງເນາະ, ຫຼືວ່າ ໂອ້ ພໍ່ແມ່ເອົາອີ່ຫຍັງໄປທານເນາະ, ຫຼືວ່າບໍ່ຄວນຂີ້ຖີ່ ຕະໜີ່ຂີ້ໜຽວຊີ້ນະ, ຄວນບໍລິຈາກເນາະ. ຄືຍິ່ງເຮົາບໍລິຈາກນີ້ ຍິ່ງໂພຄະຊັບຍິ່ງເພີ່ມຂຶ້ນເນາະ. ຕົວຢ່າງວ່າເຮົາຍິ່ງມີການບໍລິຈາກ ການໃຫ້ທານ ບໍ່ແມ່ນແຕ່ວ່າຈະໃຫ້ນັ້ນໃຫ້ນີ້ຊື່ໆເດ້, ກໍຄືມັນຈະມີທານະໄມ ກໍຄືການໃຫ້ທານ ໃຫ້ວັດຖຸ ໃຫ້ປັດໄຈ, ທານະໄມ ຫຼືວ່າທ ທານາໄມ ຫຼືວ່າສີລາໄມ ກໍຄືການບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ ອັນນີ້ກໍແມ່ນການໃຫ້ທານກັນເດ້. ຖ້າຈະເວົ້າ ກໍຄືການໃຫ້ສິ່ງຂອງ ທານາໄມ ແລ້ວກໍສີລາໄມ ແລ້ວກໍອະໄພຍະທານ. ຕົວຢ່າງວ່າ ໃຫ້ຮູ້ວ່າການໃຫ້ອະໄພ ການບໍ່ບຽດບຽນເຊິ່ງກັນແລະກັນ ການໃຫ້ອະໄພ ການຫຍັງ ອັນນີ້ແມ່ນຖືວ່າເປັນຫົນທາງທີ່ດີເນາະ. ເພິ່ນຮູ້ຈັກການໃຫ້ທານເນາະ ບໍ່ຕ້ອງຂີ້ຖີ່ເດີ ພໍ່ແມ່ ບໍ່ຕ້ອງຂີ້ຖີ່ຂີ້ໜຽວ ບໍ່ຕ້ອງອິດສາລິດສະຍາ ໃຫ້ມີຄວາມໃຈກວ້າງ ມີຄວາມເມດຕາເນາະ ຕໍ່ຄົນທຸກຄົນຍາກ ຕໍ່ເພື່ອນມະນຸດດ້ວຍກັນ ຖືວ່າຈະເປັນຜົນດີຕໍ່ເຮົາ. ແລ້ວກໍອັນດັບທີສີ່ເນາະ ກໍຄືສອນໃຫ້ເພິ່ນມີປັນຍາ ຫຼືວ່າປັນຍາສຳປະທາ ກໍຄືໃຫ້ເພິ່ນນັ້ນມີປັນຍາໃນການຫາລ້ຽງຊີບດ້ວຍຕົນເອງ ກໍຄືສາມາດທີ່ຈະຫາກິນດ້ວຍຕົນເອງ. ຕົວຢ່າງວ່າເຮົາມີລົດເນາະ ເຮົາສອນໃຫ້ເພິ່ນຫາເງິນໃຫ້ມີລົດຄືເຮົາໄດ້ເນາະ. ກໍຄືເພິ່ນເຮັດແນວໃດຈຶ່ງມີລົດມີເງິນເນາະ ແລ້ວກໍເພິ່ນເຮັດແນວໃດຈຶ່ງສາມາດທີ່ຈະລ່ຳລວຍເນາະ ຄືເຮົາໄດ້ຊີ້ນະ. ສອນເພິ່ນໄປ ໃຫ້ເພິ່ນມີສະຕິປັນຍາຊະເນາະ ສອນໃຫ້ເພິ່ນນັ້ນຮູ້ຈັກວ່າອັນໃດດີ ອັນໃດຊົ່ວ ຫຼືວ່າການວຽນວ່າຍຕາຍເກີດ ຫຼືວ່າການຮູ້ຈັກວັດຕະສົງສານເນາະ ຈຶ່ງຖືກຕ້ອງເນາະ. ສອນວ່າອັນຫຼັກທຳຄຳສອນຂອງພະພຸດທະເຈົ້ານັ້ນ ເພິ່ນສອນຖືກຕ້ອງຢູ່ແລ້ວເນາະ. ອັນນີ້ກໍຄືຫຼັກທຳຄຳສອນທີ່ເວົ້າວ່າ ການບຸດທີ່ຈະຕອບແທນຕໍ່ມານດາບິດາ ຫຼືວ່າການທີ່ຈະ ທຸກຄົນນະ ໄດ້ໝົດເດ້ ບໍ່ວ່າແຕ່ບຸດເດ້ ເຮົາສາມາດ ບໍ່ວ່າແຕ່ລູກເຮົາເດ້ ເຮົາກໍເຮັດໄດ້ຄືກັນເນາະ. ບໍ່ວ່າແຕ່ເຮົາ ບໍ່ວ່າແຕ່ລູກເນາະ ລູກກໍເຮັດເນາະ ພໍ່ກໍເຮັດ ແມ່ກໍເຮັດ ບໍ່ແມ່ນວ່າແຕ່ຜູ້ນັ້ນຜູ້ໃດຜູ້ດຽວ. ຖືວ່າປະຕິບັດໄດ້ນີ້ ໃນອະນາຄົດເນາະ ໃນຊີວິດຂ້າງໜ້ານີ້ ເຮົາຈະມີໂພຄະຊັບເນາະ ຈະລ່ຳລວຍ ຫຼືວ່າຈະຫຼຸດພົ້ນຈາກອະບາຍະພູມ ກໍຄືຫຼຸດພົ້ນຈາກສັງສາລະວັດ ຫຼຸດພົ້ນຈາກຄວາມເກີດແກ່ເຈັບຕາຍ. ອັນນີ້ກໍຄືຫົນທາງຫຼຸດພົ້ນ ຫຼືວ່າຫົນທາງທີ່ຈະມີຄວາມມີປະໂຫຍດຕໍ່ ກໍຄືເສັ້ນທາງ ຫຼືວ່າວິທີການ ຫຼັກການໃນການທີ່ຈະມີປະໂຫຍດຕໍ່ສຳປາຍະ ກໍຄືໃນອະນາຄົດເນາະ ໃນອະນາຄົດນີ້ຈະເປັນແນວໃດ? ຖ້າເຮົາປະຕິບັດໄດ້ສີ່ຂໍ້ນີ້ ກໍຖືວ່າພະພຸດທະເຈົ້າວ່າການຕອບແທນພໍ່ແມ່ນີ້ ພໍ່ແມ່ມີພະຄຸນຫຼາຍ ຕ້ອງໃຫ້ແບກເພິ່ນທັງສອງຂ້າງ ໃຫ້ຂີ້ຍ່ຽວເນາະ ຈົນຄົບ 100 ປີ ກໍບໍ່ຖືວ່າເປັນການຕອບແທນທີ່ແທ້ຈິງເນາະ. ແຕ່ວ່າເຮົາເຮັດໄດ້ສີ່ຂໍ້ນີ້ ຖືວ່າເປັນການຕອບແທນຢ່າງສົມບູນແບບເນາະ. ເຊິ່ງນີ້ກໍເປັນການ ຫົວຂໍ້ທຳທີ່ມີຊື່ວ່າ ການຫຼັກການທີ່ຈະເຊື່ອມ ທີ່ຈະມີຄວາມປະໂຫຍດສຸດໃນສຳປາຍະ ກໍຄືໃນມື້ຕໍ່ໄປ ໃນອະນາຄົດ ບໍ່ວ່າແຕ່ວ່າຊາດໜ້າ ຊາດນີ້ເນາະ. ຕົວຢ່າງເຮົາປະຕິບັດໄດ້ 100 ເປີເຊັນນະ ອີກມື້ຂ້າງໜ້າ ເຮົາກໍຈະມີຄວາມສຸກ ມີປະໂຫຍດຕໍ່ເຮົາເນາະ ທັງເຮົາ ແລ້ວກໍທັງລູກຫຼານເນາະ ຜູ້ທີ່ຈະສືບຕໍ່ກໍດີນະ. ເຊິ່ງວ່າມາເຮັດນີ້ ມາຮອດນີ້ກໍເຫັນວ່າສົມຄວນແກ່ເວລາແລ້ວ. ບັດນີ້ອາດຕະມາກໍຈະໄດ້ຍຸຕິແຕ່ພຽງເທົ່ານີ້. ຂໍໃຫ້ຄະນະສັດທາທັງຫຼາຍທີ່ມາສະດັບຮັບຟັງໃນມື້ນີ້ ຈົ່ງເປັນຜູ້ທີ່ຈະເລີນພອນດ້ວຍຈະຕຸພອນໄຊສີ່ປະການ ຄືອາຍຸ ຂໍໃຫ້ມີອາຍຸໝັ້ນຍືນຍາວໄພສານ, ພະວະສາ ວັນນະ ຂໍໃຫ້ມີຜິວພັນຜ່ອງໃສ, ພະລະ ຂໍໃຫ້ມີພະລະກຳລັງກາຍກຳລັງໃຈ, ສຸຂະ ຂໍມີສຸກກາຍສະບາຍໃຈໃນໜ້າທີ່ການງານ, ຈະໄປເຮັດງານແຕ່ໃດ ໄປຄ້າໄປຂາຍ ກໍຂໍໃຫ້ລ່ຳໆລວຍໆໝົດທຸກຄົນເດີ. ຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈ, ປາດຖະໜາສິ່ງໃດໄດ້ດັ່ງຄວາມປາດຖະໜາໝົດທຸກ